ນີ້ເຮົາຂັບລົດມາກະກຳລັງເຂົ້າສູ່ເຂດບ້ານເກິນເນາະ, ເຮົາກຳລັງຈະຂັບລົດໄປທ່າລາດກັນ. ເຊິ່ງບັນຍາກາດຕາມເສັ້ນທາງບ້ານເກິນຈະເປັນແນວໃດນັ້ນ ຕິດຕາມຊົມກັນເລີຍ. ເຮົາຂີ່ລົດລຽບແຄມນ້ຳມາສັກພັກໜຶ່ງເນາະ, ເຮົາຈະເຫັນ ປົກກະຕິຈະມີຂົວຂ້າມເນາະ, ທາງຫຼັກຂອງເຮົານີ້ໄປບໍ່ໄດ້ເລີຍເນາະ, ເຮົາຈະໄປອີກທາງໜຶ່ງເນາະ. ດຽວຕິດຕາມຊົມກັນເລີຍວ່າເຮົາຈະໄປທາງໃດ. ຈາກນີ້ເຮົາກໍຈະຂັບລົດຕໍ່ໆໄປເລີຍເນາະ, ຕາມປົກກະຕິໄປຕາມທາງນີ້ເນາະ, ເຮົາຂັບໄປແລ້ວກໍຈະສຸດທ່າລາດເອງເນາະ. ແລ້ວ ມາ. ໂອ້ຍ ໝໍ້ນີ້ກໍໜິ່ງເນາະ ດຽວກໍຊິບໍ່ໄດ້ກິນຊິແລ້ວແຫຼະ. ແລະ ສຳລັບຄລິບນີ້ ເຮົາກໍຂໍຈົບຄລິບໄປພຽງສ່ຳນີ້. ຢ່າລືມກົດໄລ ກົດ Subscribe ໃຫ້ຊ່ອງຂອງເຮົາແດ່ເດີ ຊ່ອງໃຈນຳທາງເນາະ. ຄລິບຕໍ່ໄປເຮົາຊິໄປໃສ ຫຼືວ່າຊິເຮັດຫຍັງກັນນັ້ນ ຢ່າລືມ